ເຄ ສະບາຍດີທຸກຄົນ, ມື້ນີ້ດຽວບອຍຊິມາເທຣດຕາມແນວໂນ້ມຂອງຕະຫຼາດເນາະທຸກຄົນເນາະ. ເຮົາຊິເບິ່ງແນວໃດວ່າຕະຫຼາດອະນາຄົດຂ້າງໜ້ານີ້ມັນຊິງາມບໍ່ ຫຼືວ່າຊິຂີ້ຮ້າຍເນາະ. ປັດຈຸບັນນີ້ຕະຫຼາດກະກຳລັງເປັນເທຣນຂາລົງເນາະ, ອະດີດມັນເປັນເທຣນຂາລົງ ແລ້ວກະເປັນເທຣນຂາຂຶ້ນເນາະ ແລະ ປັດຈຸບັນນີ້ກະກຳລັງຈະປັບໂຕເປັນເທຣນຂາລົງເນາະ. ມາ ອໍເດີນີ້ດຽວບອຍຊິຂໍໄປ 15 ຫຼຽນ. ໂອເຄ ອໍເດີນີ້ຕາມຊື້ເລີຍເນາະ, ມັນນິ່ງເລີຍ. ໂອ້ ກົດຊື້ແລ້ວດັນລາຄາລົງມາເນາະທຸກຄົນເນາະ. ມາ ບອຍໝັ້ນໃຈທຸກຄົນວ່າອໍເດີນີ້ຈະໄດ້ກາປິດຂຽວໄດ້ເນາະ. ເມື່ອກີ້ນີ້ຕອນບອຍກົດຊື້ເນາະ ໃນຈຸດນີ້ເດີທຸກຄົນເດີ ມັນລົງມານິ່ງເລີຍເນາະ ນີ້ເນາະ ທີ່ວ່າເປັນແນວຮັບຈຸດໆນີ້ເນາະ. ແລ້ວບັດນີ້ກົດຊື້ແລ້ວ ມັນມີແຮງຂາຍຜັກດັນລາຄາລົງມາເນາະ. ດຽວກະມາລຸ້ນໄປນຳກັນວ່າມັນຊິປິດຂຽວໃຫ້ບອຍໄດ້ບໍ່ໃນອໍເດີນີ້ເນາະ. ແຕ່ບອຍກະຄ່ອນຂ້າງວ່າໝັ້ນໃຈເນາະ ໃນອໍເດີນີ້ຈະໄດ້ມັນກະຕ້ອງປິດຂຽວໄດ້ເນາະທຸກຄົນເນາະ. ດຽວຂຶ້ນໄດ້ບໍ່? ອຶບ ອີກໜ້ອຍໜຶ່ງ. ໂອເຄ ທຸກຄົນເຫັນບໍ່? ຂຶ້ນໄດ້ເສີຍເນາະ. ສາເຫດທີ່ວ່າມັນຈະຂຶ້ນໄດ້ນີ້ນະທຸກຄົນ ກະຍ້ອນວ່າອະດີດມັນຍ້ອນຫຼັງນີ້ ມັນເຄີຍເປັນແດງຂຽວ ແດງຂຽວເນາະ ເຫັນບໍ່? ທີ່ວ່າແດງຂຽວ ແດງຂຽວກະຄ່ອນຂ້າງວ່າຈະຫຼາຍເນາະ ໃນຈຸດໆນີ້ເນາະ. ແຕ່ແນວໂນ້ມນີ້ກະມີໂອກາດທີ່ວ່າມັນປັບໂຕເປັນເທຣນຂາລົງເນາະທຸກຄົນເນາະ, ແຕ່ກະມັນຄ່ອນຂ້າງວ່າຈະສະຫຼັບຫຼາຍເນາະໃນຈຸດນີ້ເນາະ. ໃຜທີ່ວ່າພົບເຫັນຕະຫຼາດແບບນີ້ ເຮົາກະບໍ່ຟ້າວອອກອໍເດີ. ໂອເຄ ອໍເດີນີ້ຊິຂໍຂາຍລົງມາອີກເດີທຸກຄົນເດີ, ຂາຍລົງມາເລີຍເນາະ. ໄປຢູ່ທີ່ 15 ຫຼຽນເນາະ, ເອົາງົບຢູ່ປະມານ 30 ບໍ່ແມ່ນເດີທຸກຄົນເດີ 300 ຫຼຽນເດີເນາະ 300 ຫຼຽນ. ໂອ້ ລົງມາແບບຮຸນແຮງເລີຍເນາະ, ທະລຸໂຊນທີ່ວ່າເປັນແນວຮັບເລີຍເນາະທຸກຄົນເນາະ. ເຫັນບໍ່? ແນວຮັບທີ່ວ່າບອຍຕີເສັ້ນຫັ້ນເນາະ. ໂອ້ ແຮງເກີນທຸກຄົນ, ແຮງຂາຍນີ້ຫຼາຍເນາະທຸກຄົນເນາະ. ປັດຈຸບັນນີ້ເນາະ ແນວໂນ້ມເປັນເທຣນຂາລົງເນາະ. ໃຜທີ່ວ່າເຫັນຕະຫຼາດແບບນີ້ ເຮົາກະໃຫ້ຕາມເລີຍເນາະ, ແນວໂນ້ມຂາລົງນີ້ໃຫ້ຕາມເປັນເທຣນຂາລົງເລີຍນະ, ຂາຍຢ່າງດຽວເລີຍເນາະ, ບໍ່ຕ້ອງສວນມັນເນາະ. ໂອເຄ ອໍເດີນີ້ວິນເນາະ, ວິນງາມໆ. ມາ ມື້ນີ້ບອຍເອົາງົບ 300 ຫຼຽນ ຊິເອົາກຳໄລປະມານຢູ່ 100 ປາຍເນາະ, ຈະບໍ່ເອົາຫຼາຍເນາະ. ມາເບິ່ງວ່າຊິມີກຳໄລບໍ່ ຫຼືວ່າຊິຂາດທຶນເນາະ. ໂອ້ ເອົາອິນດິເຄເຕີຜິດເນາະ. ມາ ໂອເຄ ອໍເດີນີ້ມັນມີແຮງຊື້ຜັກດັນລາຄາຂຶ້ນໄປ. ໂອ້ ແຮງຂາຍຜັກດັນລາຄາລົງມາ. ໂອເຄ ຊິຂໍຂາຍລົງມາຕໍ່ເດີທຸກຄົນເດີ, ອໍເດີນີ້ເດີ ຊິຂໍຂາຍລົງມາຕໍ່, ຂາຍເລີຍ ອໍເດີນີ້ນະ. ສາເຫດທີ່ກົດຂາຍກະຍ້ອນວ່າແຮງຂາຍນີ້ກະຍັງມີຫຼາຍເດີທຸກຄົນເດີ. ໂອ້ ຄ່ອນຂ້າງວ່າຈະສະວິງເນາະທຸກຄົນເນາະ, ຕະຫຼາດປັດຈຸບັນນີ້ອັນຕະລາຍ ອັນຕະລາຍທຸກຄົນ, ຕະຫຼາດນີ້ນະ. ບອຍເຊື່ອວ່າມັນຍັງຈະລົງມາອີກແທ່ງໜຶ່ງນະທຸກຄົນ, 50-50 ເດີທຸກຄົນເດີ ໃນອໍເດີນີ້ເນາະ, ບໍ່ຄ່ອຍໝັ້ນໃຈເນາະ. ໂອ້ ຂຶ້ນໄປແລ້ວ, ຢ່າ ລົງມາກ່ອນ ລົງມາກ່ອນ. ລົງມາໄດ້ບໍ່? ສາມ ສອງ ໜຶ່ງ ລົງມາໄດ້ບໍ່? ໂອ້ ລົງບໍ່ໄດ້ເນາະທຸກຄົນເນາະ. ໂອເຄ ບໍ່ເປັນຫຍັງເນາະ, ມີໄດ້ແລ້ວກະມີເສຍເນາະ ສຳລັບການເທຣດເນາະທຸກຄົນເນາະ. ມາ ອໍເດີນີ້ຊິຂໍໄປ ດຽວໆ ແປັບໜຶ່ງກ່ອນ. ໂອ້ ແຮງຂາຍກະຜັກດັນລາຄາລົງມາເນາະ, ແຮງຊື້ກະພະຍາຍາມຜັກດັນລາຄາຂຶ້ນໄປ. ໂອ້ ແຮງຂາຍນີ້ຮຸນແຮງເລີຍ. ໂອເຄ ຊິຂໍໄປ 25 ຫຼຽນ. ໂອເຄ ອໍເດີນີ້ຊິຂໍຕາມຂາຍລົງມາເນາະທຸກຄົນເນາະ. ສາເຫດທີ່ກົດຂາຍນີ້ ປັດຈຸບັນກະເປັນເທຣນຂາລົງເດີທຸກຄົນເດີ, ແລ້ວມັນມີແທ່ງຂຽວເນາະທຸກຄົນເນາະ ທີ່ວ່າພັກໂຕ ເຫັນບໍ່? ເປັນແທ່ງທີ່ວ່າບອຍໄດ້ກົດຂາຍໃນແທ່ງທີ່ວ່າພາດຫັ້ນນະ. ແລ້ວບັດນີ້ມັນມີແຮງຂາຍຜັກດັນລາຄາລົງມາອີກເນາະທຸກຄົນເນາະ. ອໍເດີນີ້ບອຍກະເລີຍຕັດສິນໃຈກົດຂາຍເນາະ. ໃຜທີ່ວ່າເຫັນແບບນີ້ເນາະ ເປັນເທຣນຂາລົງແລ້ວ ພົບເຫັນທີ່ວ່າຂຽວພັກໂຕໜຶ່ງ ຫຼືວ່າພັກໂຕສອງ ໃຫ້ເຮົາຕາມຂາຍລົງມາເນາະ. ຈະໄດ້ມັນກະຕ້ອງປິດແດງເນາະທຸກຄົນເນາະ, ເພາະວ່າມັນເປັນແທ່ງພັກໂຕຂອງມັນເດ້. ເຫັນບໍ່? ໂອ້ ໄດ້ລົບອິນດິເຄເຕີເນາະທຸກຄົນເນາະ ທີ່ວ່າໄດ້ຕີເສັ້ນໄວ້. ໂອເຄ ບໍ່ເປັນຫຍັງເນາະ. ມາ ໂອ້ ປິດແດງໃຫ້ບອຍໄດ້ເສີຍເນາະທຸກຄົນເນາະ, ຄິດວ່າຊິບໍ່ວິນແລ້ວ. ມັນຂຶ້ນໄປເນາະ ແລ້ວມັນລົງມາໄດ້ເສີຍເນາະ. ໂອເຄ ມາ ອໍເດີນີ້ຊິຂໍໄປ 15 ຄືເກົ່າເນາະ. ດຽວໆໆ ໂອ້ ແຮງຊື້ກະຄ່ອນຂ້າງວ່າຈະຮຸນແຮງເນາະ. ອໍເດີນີ້ ໂອເຄ ອໍເດີນີ້ຊິຕາມຊື້ເດີທຸກຄົນເດີ, ອໍເດີນີ້ເດີ ຕາມຊື້ຂຶ້ນໄປເນາະ. ສາເຫດທີ່ກົດຊື້ກະມີແຮງຊື້ຜັກດັນລາຄາຂຶ້ນໄປເນາະ, ແລ້ວວັນນີ້ແມ່ນຢູ່ມັນຊິມີແຮງຂາຍຜັກດັນລາຄາລົງມາເນາະ ໃນທີ່ວ່າຈຸດຕ່ຳສຸດແບບນີ້ເດີທຸກຄົນເດີ, ຈຸດຕ່ຳສຸດທີ່ວ່າມັນລົງມາຕ່ຳແນວຮັບເນາະ. ແລ້ວມີໄສ້ທີ່ວ່າເປັນຂຽວຫັ້ນເນາະ, ສະແດງວ່າມັນມີແຮງຊື້ນີ້ກຳລັງຜັກດັນລາຄາຂຶ້ນໄປເນາະ. ໂອກາດທີ່ວ່າມັນຈະຂຶ້ນນີ້ຄ່ອນຂ້າງວ່າຈະສູງເນາະ, ທີ່ວ່າ ມັນຈະຂຶ້ນໄປເກັບໄສ້ຂອງມັນໄດ້ຫັ້ນນະ. ໂອເຄ ອໍເດີນີ້ກໍວິນງາມໆເລີຍ. ມາ ວິນບໍ່? ໂອເຄ ວິນເສີຍທຸກຄົນ ວິນງາມໆເນາະ. ມາ ໄປຢູ່ທີ່ 30 ຫຼຽນເນາະ ອໍເດີເມື່ອກີ້ນີ້ເນາະ. ມາ ອໍເດີນີ້ ໂອ້ ແຮງຂາຍນີ້ກໍຍັງມີເນາະທຸກຄົນເນາະ ແຮງຊື້ນີ້ກໍຍັງມີເດີ້. ມັນຍັງຈະຂຶ້ນໄປຕໍ່ໄດ້ບໍ່ ຫຼືວ່າຊິບໍ່ໄດ້ເນາະ? ຄ່ອນຂ້າງວ່າຈະສະວິງເນາະ ຫຼືວ່າແບບຕະຫຼາດໃນປັດຈຸບັນນີ້ນະ. ໂອເຄ ອໍເດີນີ້ຊິຂໍໄປ 30 ຫຼຽນ ຊື້ຂຶ້ນໄປເດີ້ທຸກຄົນເດີ້ ຊື້ຂຶ້ນໄປຕໍ່ອີກເນາະ. ສາເຫດທີ່ກົດຊື້ກະເຫັນບໍ່ ມັນມີແຮງຂາຍຜັກດັນລາຄາລົງມາເນາະ ແລ້ວບັດນີ້ມີແຮງຊື້ຜັກດັນລາຄາຂຶ້ນໄປ ຄ່ອນຂ້າງວ່າຈະຫຼາຍເລີຍໃນແທ່ງທຽນສີແດງຫັ້ນນະທຸກຄົນ. ແທ່ງທຽນສີແດງທີ່ວ່າມີໄສ້ຫັ້ນນະ ແຮງຊື້ນີ້ເຂົ້າມາປະມານຢູ່ 80 ເປີເຊັນເນາະ ແລ້ວແຮງຂາຍນີ້ມີແຕ່ 20 ເປີເຊັນເນາະ. ສະນັ້ນໃນຈຸດນີ້ນີ້ ແຮງຊື້ຊະນະ 100 ເປີເຊັນ ວ່າຈັ່ງໃດ? ໂອເຄ ຂຶ້ນໄປແລ້ວ ຂຶ້ນອີກ. ໂອເຄ ວິນບໍ່? ວິນບໍ່? ໂອເຄ ວິນງາມໆເລີຍ ອໍເດີນີ້ນະ. ນີ້ເນາະ ປັດຈຸບັນນີ້ກະກຳໄລຢູ່ 94 ຫຼຽນເນາະທຸກຄົນເນາະ. ເຫັນບໍ່? ມັນລົງມາຕາມແນວຮັບມັນເນາະ ຄ່ອນຂ້າງວ່າຈະໄດ້ທະລຸໂຊນທີ່ວ່າເປັນແນວຮັບດ້ານເທິງຫັ້ນເນາະ ແລ້ວມັນລົງມາ ຄ່ອນຂ້າງວ່າລົງມາຍາວໂພດເນາະ. ອໍເດີນີ້ວ່າຈັ່ງໃດ? ໂອເຄ ຊິຂໍໄປ 30 ຫຼຽນອີກເນາະ. ໂອ້ ມັນເລີ່ມຈະສະຫຼັບເນາະ. ໂອເຄ ອໍເດີນີ້ຊິຕາມຊື້ອີກທຸກຄົນ ຊື້ອີກເດີ້ທຸກຄົນເດີ້. ຊິລອງຕາມແທ່ງທຽນສະຫຼັບເບິ່ງເນາະທຸກຄົນເນາະ ວ່າມັນຊິປິດຂຽວໄດ້ບໍ່ເນາະ. ໂອ້ ລົງມາແຮງໂພດເນາະ. ສັງເກດເບິ່ງທີ່ວ່າແທ່ງແດງຫັ້ນນະ ເມື່ອກີ້ນີ້ເລີຍກົດຊື້ເນາະ ມັນມີແຮງຊື້ຜັກດັນລາຄາຂຶ້ນໄປ ເຮັດໃຫ້ມີໄສ້ດ້ານລຸ່ມຫັ້ນເນາະ. ອໍເດີນີ້ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ວ່າຈັ່ງໃດ? ຂຶ້ນໄປອີກສອງສາມຈັງຫວະ ໄດ້ບໍ່? ໄດ້ບໍ່? ອຶບ ໄດ້ບໍ່? ໂອ້ ບໍ່ໄດ້ເລີຍເນາະທຸກຄົນເນາະ ນິ່ງເລີຍ. ນີ້ເນາະ ແນວຮັບຂອງມັນຈະຢູ່ດ້ານລຸ່ມນີ້ເນາະ. ໂອ້ ມັນຈະຍັງຈະລົງມາຫາອີກເນາະທຸກຄົນເນາະ. ມາ ຖ້າວ່າຊິລົງມາຫາອີກ ເຮົາກະຊິຕາມມັນເນາະ ຕາມແນວໂນ້ມເດີ້ທຸກຄົນເດີ້. ໂອເຄ ອໍເດີນີ້ຊິຂໍໄປ 40 ຫຼຽນເນາະ ພາດ 30 ເຮົາກໍໄປ 40 ຫຼຽນເນາະ. ມາເບິ່ງວ່າອໍເດີນີ້ຊິເປັນແນວໃດ. ໂອ້ ໂອເຄ ມັນໜ້າຈະລົງມາຮອດບໍ່ໄດ້ແລ້ວທຸກຄົນ. ໂອເຄ ອໍເດີນີ້ຊິຕາມຊື້ເລີຍເນາະ ຊື້ເລີຍເນາະທຸກຄົນເນາະ ຊື້ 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 ບໍ່ ມັນພະຍາຍາມຈະລົງມາທຸກຄົນ ແຕ່ມັນມີແຮງຊື້ຜັກດັນລາຄາຂຶ້ນໄປຫັ້ນນະ ມັນໜ້າຈະລົງໄປອີກບໍ່ໄດ້ທຸກຄົນ. ແລ້ວບັດນີ້ມີແຮງຊື້ຜັກດັນລາຄາຂຶ້ນໄປເນາະ ກໍເລີຍຕັດສິນໃຈກົດຊື້ເນາະທຸກຄົນເນາະ ໃນອໍເດີນີ້. ມາລຸ້ນໄປນຳບອຍວ່າມັນຊິປິດຂຽວໄດ້ບໍ່. ໂອ້ ຂຶ້ນໄປແບບນີ້ໜ້າຈະບໍ່ມີບັນຫານະທຸກຄົນ. ດຽວຊິຕີແນວຮັບແນວຕ້ານກ່ອນ ດ້ານເທິງກ່ອນ. ໂອເຄ ໜ້າຈະບໍ່ມີບັນຫາແລ້ວທຸກຄົນ ອໍເດີນີ້ແນ່ນະ. ວິນ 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 ນີ້ ເຮົາໄດ້ກຳໄລຢູ່ 102 ຫຼຽນເນາະທຸກຄົນເນາະ ຈາກງົບ 300 ມາຮອດ 400 ມາ ອີກ 50 ປາຍເລີຍ ອີກ 50 ປາຍເນາະ ຫຼືວ່າອີກ 50 ຫຼຽນເນາະ. ມາ ມັນລົງມາແລ້ວ ມັນໄຊເວໃນຈຸດນີ້ເນາະທຸກຄົນເນາະ ມັນມີໂອກາດທີ່ວ່າມັນຈະຂຶ້ນໄປ. ໂອເຄ ຂໍໄປ 30 ຫຼຽນ ຊື້ຂຶ້ນໄປຕໍ່ເດີ້ທຸກຄົນເດີ້ ດຽວນີ້ເດີ້ ບອຍຊິຕາມຊື້ອີກເດີ້ເນາະ. ມັນມີໂອກາດທີ່ວ່າຈະປັບໂຕເປັນເທຣນຂາຂຶ້ນແລ້ວທຸກຄົນ ຖ້າວ່າມັນໄຊເວແບບນີ້ນີ້ນະ ຖ້າວ່າມັນລົງມາບໍ່ໄດ້ແລ້ວເນາະທຸກຄົນເນາະ ສະແດງວ່າມັນລົງມາບໍ່ໄດ້ແລ້ວເນາະ. ດຽວຊິຕີແນວໂນ້ມກ່ອນເນາະ ຕະຫຼາດນີ້ມັນຈະຂຶ້ນໄປແບບນີ້ທຸກຄົນ ມັນໜ້າຈະເປັນ ດຽວຊິຕີແນວໂນ້ມກ່ອນທຸກຄົນ ຕົວ W ເດີ້ທຸກຄົນເດີ້ ໜ້າຈະເປັນຕົວ W ແບບນີ້ເນາະ. ດຽວມັນຊິໄປໃນຕາມແຜນເຮົາໄດ້ບໍ່ເນາະ. ໂອເຄ ອໍເດີນີ້ວິນບໍ່? ໂອ້ ໂອເຄ ວິນ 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 ນີ້ທຸກຄົນ ກຳໄລມາແລ້ວເນາະ. ມາ ຊິອອກອີກຈັກສອງສາມອໍເດີ ແລ້ວກະຊິຢຸດເນາະ. ໂອ້ ໂອເຄທຸກຄົນ ຕະຫຼາດນີ້ກຳລັງຈະປັບເປັນເທຣນຂາຂຶ້ນແລ້ວທຸກຄົນ. ມາ ເຫັນບໍ່ ແຮງຊື້ແລ້ວກະແຮງຂາຍນີ້ຄ່ອນຂ້າງວ່າຈະສະວິງ ຫຼືວ່າຮຸນແຮງເນາະທຸກຄົນເນາະ ຕະຫຼາດນີ້ນະ. ມາ ຊິຂໍໄປ 30 ຫຼຽນ ອໍເດີນີ້ ຊິຂໍຊື້ຂຶ້ນໄປຕໍ່ອີກທຸກຄົນ ຊື້ອີກເນາະ. ໂອ້ ດັນລາຄາລົງມາຊ່ວງທ້າຍໆທຸກຄົນ. ມາ ແຕ່ກໍມາລຸ້ນໄປນຳກັນ ວ່າມັນຊິປິດຂຽວໃຫ້ບອຍໄດ້ບໍ່ ຫຼືວ່າຊິປິດແດງເນາະ. ເປັນແທ່ງໂດຈິ ເປັນແດງເນາະ ກະມີໂອກາດທີ່ວ່າຈະລົງຫຼາຍເນາະ. ແທ່ງນີ້ກະໝັ້ນໃຈບໍ່? ສຳລັບບອຍກະໝັ້ນໃຈເນາະ ວ່າມັນຈະຂຶ້ນໄດ້ເດີ້ທຸກຄົນເດີ້ ສຳລັບແທ່ງນີ້ເນາະ ເພາະວ່າມັນ ເປັນເທຣນຂາຂຶ້ນເດ້ທຸກຄົນ ປັດຈຸບັນນີ້ນະ ມັນກຳລັງປັບເປັນເທຣນຂາຂຶ້ນ ຂຶ້ນໄດ້ບໍ່? ອຶບ ໄດ້ບໍ່? ອຶບ ໂອເຄ ໂອ້ ວິນງາມໆ ອອເດີນີ້ນະ ມາ ຊິຂໍໄປອີກໜຶ່ງອອເດີ ຫຼືວ່າສອງອອເດີເນາະ. ຖ້າວ່າເສຍອອເດີນີ້ ບອຍຊິຢຸດເນາະ, ຖ້າວ່າໄດ້ ແລ້ວບອຍຊິໄປຕໍ່ເນາະ ຈົນກວ່າຊິເສຍເດີທຸກຄົນເດີ ບອຍຈັ່ງຈະຢຸດເນາະ. ຖ້າວ່າໄດ້ໃນອອເດີນີ້ ເຮົາກະຊິໄປຕໍ່ເລີຍເນາະ, ຖ້າວ່າເສຍ ເຮົາກະຈະຢຸດເລີຍເນາະທຸກຄົນເນາະ. ມາ ອອເດີນີ້ຊິຂໍໄປ 20 ຫຼຽນ. ໂອເຄ ຊື້ຂຶ້ນໄປຕໍ່ທຸກຄົນ ອອເດີນີ້ນະ ຊື້ອີກທຸກຄົນ ຊື້ອີກ ຊື້ອີກເນາະ. ໂອ້ ແຮງຊື້ນີ້ກໍຍັງມີເດີທຸກຄົນເດີ ມັນກຳລັງເປັນເທຣນຂາຂຶ້ນຢູ່ເນາະ ປັດຈຸບັນນີ້ເນາະ ກຳລັງປັບໂຕເປັນເທຣນຂາຂຶ້ນເນາະ. ຖ້າວ່າເຮົາພົບເຫັນແບບນີ້ ເຮົາກໍຊື້ຢ່າງດຽວທຸກຄົນ. ສຳລັບເທຣດຕາມແນວໂນ້ມນີ້ນະທຸກຄົນ ເປັນແນວໂນ້ມຂາລົງ ເຮົາກໍຂາຍເນາະ, ເປັນແນວໂນ້ມຂາຂຶ້ນ ເຮົາກໍຊື້ຢ່າງດຽວເນາະ, ເຮົາບໍ່ຕ້ອງໄປສວນຕະຫຼາດເນາະ. ຖ້າວ່າເຮົາສວນຕະຫຼາດນີ້ກໍມີໂອກາດທີ່ວ່າເຮົາຈະເສຍຫຼາຍກວ່າໄດ້ເນາະ. ວ່າຈັ່ງໃດ ອອເດີນີ້ ໂອ້ ລົງມາຊ້ຳທຸກຄົນ. ປາ ໂອເຄ ບໍ່ວິນສຳລັບ ບໍ່ເປັນຫຍັງເນາະທຸກຄົນເນາະ. ໂອ້ ຄ່ອນຂ້າງວ່າຈະພາດສອງສາມອອເດີເນາະ ໃນການເທຣດຕາມແນວໂນ້ມນີ້ເນາະ. ເຫັນບໍ່ ທຸກໆເທັກນິກທຸກຄົນ ມັນກໍມີໄດ້ ແລ້ວກໍມີເສຍເນາະ. ມັນຂຶ້ນຢູ່ກັບເຮົາເນາະ ບໍລິຫານທຶນແບບໃດ ໃຫ້ມັນມີກຳໄລເນາະ. ມາ ອອເດີນີ້ຊິຂໍໄປ 40 ຫຼຽນເນາະທຸກຄົນເນາະ, ຊິຂໍໄປ 40 ຫຼຽນເດີ. ໂອເຄ ອອເດີນີ້ຊິຕາມຊື້ອີກທຸກຄົນ, ຊື້ຂຶ້ນໄປຕໍ່ອີກເນາະ. ແຮງຊື້ນີ້ຍັງມີຫຼາຍເດີທຸກຄົນເດີ ໃນແທ່ງນີ້ເນາະ ເຫັນບໍ່? ແດງສອງແທ່ງເນາະ ມັນຈະມີແດງສອງແທ່ງພັກໂຕ ມັນກໍມີໂອກາດທີ່ວ່າມັນຈະຂຶ້ນອີກເນາະທຸກຄົນເນາະ. ຕາມເສັ້ນທີ່ວ່າບອຍໄດ້ຕີແລ້ວທຸກຄົນ ແນວໂນ້ມມັນຫັ້ນນະ ມັນຈະຂຶ້ນຕາມນັ້ນແຫຼະທຸກຄົນ. ມັນໜ້າຈະບໍ່ກາຍແລ້ວນະ ຕາມບອຍສັງເກດເບິ່ງໄດ້ທຸກຄົນ. ວ່າຈັ່ງໃດ ຂຶ້ນໄປ ຂຶ້ນໄປ ໂອເຄ ອອເດີນີ້ຂຶ້ນແບບງາມໆເລີຍ. ວ່າຈັ່ງໃດ ວິນບໍ່? ສາມ ສອງ ໜຶ່ງ ໂອເຄ ວິນແບບງາມໆທຸກຄົນ ອອເດີນີ້ນະ. ນີ້ ມາ ໄປຕໍ່ ໄປຕໍ່ເນາະ ເພາະວ່າເຮົາຍັງບໍ່ທັນຮອດເປົ້າເທື່ອເນາະທຸກຄົນເນາະ. ເປົ້າຂອງເຮົາກໍຄື ດຽວໆ ໜ້າຈະກາຍເປົ້າແລ້ວໄດ໋ທຸກຄົນ. ໂອ້ ແມ່ນໆ ກາຍເປົ້າແລ້ວເນາະທຸກຄົນເນາະ. ມາ ຊິໄປອີກທຸກຄົນ ອີກໜຶ່ງອອເດີຊະ ໄມ້ແຖມ ໄມ້ແຖມ ເບິ່ງວ່າຊິວິນບໍ່ອອເດີນີ້ນະ. ຖ້າວິນແລ້ວຊິໄປຕໍ່ ຖ້າບໍ່ວິນແລ້ວຈະໄດ້ຢຸດເນາະ. ໂອເຄ ຊິຂໍໄປ 20 ຫຼຽນເດີ ເອົາກຳໄລໄປເນາະທຸກຄົນເນາະ. ບອຍຊິເອົາກຳໄລໄປ ມາລຸ້ນໄປນຳກັນວ່າມັນຊິປິດຂຽວໄດ້ບໍ່ ຫຼືວ່າຊິປິດແດງເນາະ. ຖ້າບໍ່ວິນນີ້ກໍຢຸດເນາະ ຖ້າວິນກໍຊິໄປຕໍ່ເນາະ. ມາ ອີກໜຶ່ງອອເດີ ຫຼືວ່າສອງອອເດີກໍຈະໄດ້ຢຸດເລີຍນະທຸກຄົນ. ຄ່ອນຂ້າງວ່າຈະກາຍເປົ້າແລ້ວເນາະ. ປັດຈຸບັນນີ້ກໍພໍດີຮອດເປົ້າເລີຍເນາະ ຖ້າວ່າເສຍອອເດີນີ້ເນາະ ພໍດີ 100 ປາຍເນາະກຳໄລ. ໂອ້ ແຕ່ປັດຈຸບັນນີ້ກໍຍັງຂຶ້ນຢູ່ເນາະ. ວ່າຈະໄດ້ປິດຂຽວໄດ້ບໍ່? ໄດ້ບໍ່? ໂອເຄ ວິນແບບງາມໆເນາະທຸກຄົນເນາະ ອອເດີນີ້ເນາະ. ປັດຈຸບັນນີ້ກໍຄ່ອນຂ້າງວ່າຈະກຳໄລຫຼາຍແລ້ວເນາະທຸກຄົນເນາະ. ໂອເຄ ບອຍຈະໄດ້ຢຸດເດີທຸກຄົນເດີ ເຖິງວ່າບໍ່ພາດກໍຢ່າເນາະ ເພາະວ່າບອຍໄດ້ກຳໄລຫຼາຍເນາະ ຈາກງົບ 300 ໄປຮອດ 496 ເນາະ. ສຳລັບຄລິບນີ້ກໍຈະປະມານນີ້ເດີທຸກຄົນເດີ. ຄລິບນີ້ກໍບໍ່ໄດ້ຊັກຊວນໃຜເຂົ້າມາລົງທຶນເນາະ. ກ່ອນທີ່ວ່າເຮົາຊິເຂົ້າມາລົງທຶນນີ້ ໃຫ້ເຮົາສຶກສາໃຫ້ມັນດີໆກ່ອນເນາະ ເພາະວ່າທຸກການລົງທຶນລ້ວນແຕ່ມີຄວາມສ່ຽງເດີທຸກຄົນເດີ.